ທີ່ມີຊີວິດເໜືອທຳມະຊາດ. ອາບຣາຮາມເປັນມະນຸດທີ່ເຕັມໄປດ້ວຍຄວາມຜິດພາດ, ແຕ່ກໍມີຫຼາຍຄັ້ງໃນຊີວິດຂອງເຂົາທີ່ເຂົາມີຄວາມເຊື່ອທີ່ບໍ່ຖືກຕ້ອງ, ແຕ່ເຂົາສາມາດເຊື່ອຟັງ ແລະ ເດີນຕາມເສັ້ນທາງນັ້ນໄດ້ ເພາະພະເຈົ້າຊົງສະແດງໃຫ້ເຂົາເຫັນບາງສິ່ງບາງຢ່າງ. ແມ່ນພະເຈົ້າເອງເນາະ ທີ່ເປັນຜູ້ປະທານຄວາມເຊື່ອນັ້ນແກ່ເຮົາ. ພະເຈົ້າເປັນຜູ້ທີ່ສະແດງໃຫ້ເຮົາເຫັນວ່າເຮົາເປັນມະນຸດທີ່ອ່ອນແອເນາະ ແລະກະເວັ້ນແຕ່ວ່າເຮົາຈະເຫັນບາງສິ່ງທີ່ໜ້າອັດສະຈັນເນາະ ເຮົາຈຶ່ງຈະບໍ່ເໜັງຕີງເລີຍ, ເຮົາຈຶ່ງຈະບໍ່ສາມາດປະຕິເສດໄດ້ເລີຍເນາະ. ດັ່ງນັ້ນ ແຕ່ພະເຈົ້າຍິ່ງໃຫຍ່ຕະການຕາ ຈົນຍາກສຳລັບເຮົາທີ່ຈະເຂົ້າໃຈ. ເຮົາກຳລັງຢູ່ໃນໂລກມິຕິທີສາມເນາະ, ໂລກສາມມິຕິ. ເຮົາເຂົ້າໃຈສະເພາະໃນສິ່ງທີ່ມິຕິນີ້ເຮັດໃຫ້ເຮົາເຫັນເທົ່ານັ້ນ. ຢ່າງໃດກໍຕາມ, ພະເຈົ້າຊົງຢູ່ເໜືອຫຼາຍມິຕິ. ຫາກທ່ານກະຕືລືລົ້ນ ຫຼື ມີຄວາມຮູ້ດ້ານວິທະຍາສາດ ຫຼື ກົນລະສາດຄວານຕຳເນາະ, ທ່ານອາດຈະເຂົ້າໃຈ. ນີ້ເປັນພຽງວິທີທີ່ຢູ່ເໜືອຄວາມຄິດຂອງພວກເຮົາເນາະ. ເປັນສິ່ງທີ່ທ່ານຮູ້ວ່ານີ້ເປັນສອງມິຕິເນາະ. ສົມມຸດວ່າສິ່ງມີຊີວິດຢູ່ເທິງເນາະ, ຢູ່ເທິງສິ່ງນີ້ ກໍຄືເຈ້ຍໃບນີ້ ຫຼືວ່າທິຊູໂຕນີ້ເນາະ, ເທິງລວງນອນ. ຂ້າພະເຈົ້າຢູ່ໃນສາມມິຕິ ແລະ ຄົນນີ້ຖ້າວ່າຕ້ອງການເນາະ ທີ່ຈະຈື່ຈຳຂ້າພະເຈົ້າ ໂອ້ຍ ເຈ້ຍນີ້ມັນບາງໂພດເນາະ. ເຂົາຕ້ອງຮັບຮູ້ວ່າຂ້າພະເຈົ້າຮັບຮູ້ຕົວຕົນຂອງຂ້າພະເຈົ້າເທື່ອລະເລັກເທື່ອລະນ້ອຍ ແລະ ບໍ່ສາມາດສ້າງພາບທີ່ສົມບູນຈາກຕົວຂອງຂ້າພະເຈົ້າໄດ້ ແມ່ນບໍ່? ສິ່ງທີ່ເຂົາຮັບຮູ້ໃນຕອນນັ້ນ ຖ້າເຂົາຢູ່ນີ້ເນາະ ເຂົາກໍຈະເຫັນເສັ້ນນີ້ເນາະ, ເຂົາກໍຈະຕັດສິນໃຈຮັບຮູ້ວ່າເຂົາເປັນສິ່ງທີ່ມີຊີວິດໃນມິຕິທີສາມ ແມ່ນບໍ່? ແຕ່ຂ້າພະເຈົ້າບອກວ່າ ເຮີ້ຍ ເພື່ອນເນາະ ເຈົ້າ ເຂົາຢູ່ທີ່ນີ້ເນາະ ແລະ ນີ້ຄື ສົມມຸດວ່າແມ່ນທິຊູນີ້ເປັນທ້າວທິຊູ ແລ້ວກໍນີ້ກໍຄືນາງທິຊູ. ພວກເຂົາທັງສອງຫັ້ນສະໜິດກັນຫຼາຍເນາະ ແຕ່ຂ້າພະເຈົ້າບອກລາວວ່າ ຈິງໆແລ້ວຫັ້ນນະ ຂ້າພະເຈົ້ານີ້ນະ ຢູ່ໃກ້ເມຍຂອງເຈົ້າຫຼາຍກວ່າເຈົ້າຊ້ຳເນາະ. ແຕ່ເພາະຂ້າພະເຈົ້າບໍ່ໄດ້ໄປແຕະ ຫຼືວ່າໄປຢູ່ໃນເສັ້ນລວງນອນນັ້ນ, ເຂົາຈຶ່ງບໍ່ສາມາດທີ່ຈະຮັບຮູ້ຂ້າພະເຈົ້າໄດ້. ຂ້າພະເຈົ້າເວົ້າວ່າ ຂ້າພະເຈົ້າຢູ່ໃກ້ຊິດເນາະ ຫຼືວ່າຢູ່ໃກ້ກັບທ່ານຫຼາຍຂຶ້ນ. ຂ້າພະເຈົ້າເຫັນພວກທ່ານທຸກຄົນເນາະ ທ່ານທຸກຄົນ. ຂ້າພະເຈົ້າສາມາດດູແລທ່ານ. ເຂົາບໍ່ຮັບຮູ້ສິ່ງນັ້ນ ແລະ ເຂົາຮັບຮູ້ໄດ້ພຽງຈຸດດຽວທີ່ຂ້າພະເຈົ້າສຳຜັດເຂົາ ແມ່ນບໍ່? ນີ້ຄືຂ້າພະເຈົ້າຕອນນີ້ເນາະ ກຳລັງສຳຜັດທ່ານຢູ່ ແລະ ກະຄິດວ່າພວກເຂົາອາດຈະຄິດວ່າຂ້າພະເຈົ້າເປັນຄົນຂຽນເລື່ອງນີ້ຂຶ້ນມາ ແມ່ນບໍ່? ທ່ານເຂົ້າໃຈສິ່ງທີ່ຂ້າພະເຈົ້າພະຍາຍາມຈະເວົ້າ ຫຼືວ່າແບ່ງປັນບໍ່? ພະເຈົ້າຍິ່ງໃຫຍ່ຫຼາຍເນາະ. ເຮົາຮັບຮູ້ສະເພາະສິ່ງທີ່ເຮົາເຮັດໄດ້ໃນຖານະຄວາມເປັນມະນຸດທີ່ມີຄວາມຈຳກັດ. ພະເຢຊູສະເດັດມາ ແລະ ກ່າວວ່າ ເຮົາເປັນຫຼາຍກວ່າທີ່ທ່ານເຫັນ. ນີ້ຄືພະເຈົ້າ ແມ່ນບໍ່? ດັ່ງນັ້ນ ໃນຊົ່ວໂມງທຳອິດ ຂ້າພະເຈົ້າຈະພະຍາຍາມສະແດງໃຫ້ທ່ານເຫັນວ່າພະເຈົ້າຍິ່ງໃຫຍ່ພຽງໃດເນາະ. ເບິ່ງໄປແລ້ວທ່ານມັກວິທີການຮຽນການສອນວັນອາທິດແບບມື້ວານນີ້ຫຼາຍເນາະ. ຂ້າພະເຈົ້າຈະເຮັດໂຮງຮຽນວັນອາທິດ ນະຕອນນີ້ອີກແບບໜຶ່ງເນາະ. ດັ່ງນັ້ນ ທ່ານສາມາດວາງບິກວາງສໍຂອງທ່ານ ແລ້ວກໍເພີດເພີນໄປກັບຊົ່ວໂມງທຳອິດຂອງມື້ນີ້ໄດ້ເລີຍເນາະ. ທ່ານຈະບໍ່ຕ້ອງຈົດເອກະສານອີ່ຫຍັງເນາະ, ບໍ່ຕ້ອງຈົດປຶ້ມອີ່ຫຍັງສຳລັບຊົ່ວໂມງນີ້ເນາະ. ແຕ່ຊົ່ວໂມງຖັດໄປ ຊົ່ວໂມງທີສອງ ທ່ານອາດຈະຕ້ອງຈົດບັນທຶກ. ໂອເຄ. ພະເຈົ້າຜູ້ຍິ່ງໃຫຍ່ກວ່າສິ່ງທັງປວງ. ໂຢຮັນບົດທີ 10 ຂໍ້ທີ 29 ເນາະ, ສິ່ງທີ່ພະບິດາເຈົ້າຂອງເຮົາໄດ້ໃຫ້ແກ່ເຮົານັ້ນ ກໍໃຫຍ່ກວ່າທຸກສິ່ງ ແລະ ບໍ່ມີຜູ້ໃດຍາດເອົາພວກເຂົາຈາກກຳມືພະບິດາເຈົ້າຂອງເຮົາໄດ້. ທັງໝົດນີ້ມັນໝາຍຄວາມວ່າແນວໃດ? ທຸກສິ່ງໃນຈັກກະວານ, ທຸກສິ່ງທີ່ເຮົານຶກອອກ ແລະ ບໍ່ມີໃຜສາມາດບອກເນາະ, ບໍ່ມີໃຜສາມາດທີ່ຈະແຍກສິ່ງດັ່ງກ່າວນັ້ນອອກຈາກມືຂອງພະບິດາໄດ້ ແລະ ເຮົາກັບພະບິດາ ແລະ ກໍລວມກັບພະເຢຊູເນາະ ເປັນອັນໜຶ່ງອັນດຽວກັນ. ພະເຢຊູເປັນພະເຢຊູອົງດຽວກັນ, ເປັນຊາຍຍາກຈົນຈາກນາຊາເຣັດ. ພະບິດາຂອງເຮົາຍິ່ງໃຫຍ່ກວ່າທຸກຄົນ ແລະ ພະອົງກັບເຮົາກໍເປັນອັນໜຶ່ງອັນດຽວກັນ. ເຫັນບໍ່? ຂ້າພະເຈົ້າອະທິຖານຂໍໃຫ້ທ່ານເຊື່ອ ແລະ ປະສົບວ່າເນາະ ພະຜູ້ເປັນເຈົ້າຜູ້ຍິ່ງໃຫຍ່ອົງນີ້ຄືພະບິດາຂອງເຮົາ. ພະເຈົ້າຜູ້ຍິ່ງໃຫຍ່ກວ່າສິ່ງທັງປວງ, ພະເຈົ້າຜູ້ຍິ່ງໃຫຍ່ກວ່າຂະໜາດທັງໝົດ. ໃຫ້ເຮົານຶກເຖິງຂະໜາດຂອງພະເຈົ້າຜູ້ສ້າງຈັກກະວານ, ຂະໜາດຂອງດວງອາທິດ ແລະ ຂະໜາດຂອງໜ່ວຍໂລກເນາະ. ໃຫ້ເຮົາຄິດເຖິງສິ່ງນັ້ນ, ເລີ່ມຕົ້ນທີ່ນັ້ນເນາະ. ລັດສະໝີ ຫຼືວ່າເສັ້ນຜ່ານສູນກາງຂອງດວງອາທິດປະມານ 100 ເທົ່າຂອງໂລກ. ທ່ານນຶກພາບອອກເນາະ ວ່າໂລກມີຂະໜາດ ໃຫ້ທ່ານນຶກພາບວ່າໃນໜ່ວຍໂລກນີ້ນະ ມີຂະໜາດເທົ່າກັບລູກປິງປອງເນາະ. ມື້ນີ້ຂ້າພະເຈົ້າລືມເອົາລູກປິງປອງມາແຕ່ບ້ານ. ຖ້າໂລກມີຂະໜາດເທົ່າລູກປິງປອງ, ເສັ້ນຜ່ານສູນກາງຂອງດວງອາທິດຈະຢູ່ຫ່າງຈາກ ປະມານວ່າໂທລະທັດໜ່ວຍນັ້ນເນາະ ປະມານ 5 ແມັດ. ອາດຈະຢູ່ລອບໆເນາະ, ຈິນຕະນາການເອົາເນາະ. ລອງນຶກພາບລູກປິງປອງກໍຄືໂລກຂອງເຮົາ ແລະ ນັ້ນຄືດວງອາທິດເນາະ. ປະລິມານຂອງດວງອາທິດຈະຢູ່ທີ່ປະມານ 1.3 ລ້ານເທົ່າຂອງໜ່ວຍໂລກ. ເວົ້າອີກແບບໜຶ່ງກໍຄືວ່າດວງອາທິດມີຂະໜາດໃຫຍ່ພໍທີ່ຈະໃສ່ໂລກໄດ້ 1.5 ລ້ານໜ່ວຍ ແມ່ນບໍ່? ດັ່ງນັ້ນເສັ້ນຜ່ານສູນກາງອາດຍາວກວ່ານັ້ນ, ແຕ່ຖ້າທ່ານນຶກເຖິງຮູບວົງມົນສາມມິຕິພາຍໃນດວງອາທິດເນາະ, ໃນດວງອາທິດນັ້ນ 1.3 ລ້ານດວງຂອງໂລກສາມາດທີ່ຈະພໍດີກັບຂະໜາດຂອງດວງອາທິດໄດ້. ດວງອາທິດເປັນພຽງໜຶ່ງໃນ 6,000 ດວງເນາະ ທີ່ເຮົາເບິ່ງເຫັນໄດ້ດ້ວຍຕາເປົ່າ. ໄອນສະຕາຍປະມານການວ່າຈະມີປະມານ 10 ກຳລັງຍົກກຳລັງ 25 ເນາະ, ຊຶ່ງໝາຍເຖິງວ່າມີດວງດາວ 25,000 ລ້ານລ້ານດວງຢູ່ໃນຈັກກະວານທັງໝົດ. ມີຫຼວງຫຼາຍພາຍມາກ ທີ່ແມ່ນວ່າຄົນຈະນັບເຖິງ ຄົນເຮົາອາດຈະນັບໄດ້ເຖິງ 20 ເນາະ, ປະມານເຖິງ 20 ໃນ 1 ວິນາທີ. ແຕ່ໃຜໆກໍ ຄົນທົ່ວໄປອາດຈະສາມາດນັບໄດ້ 10 ເນາະ ໃນ 1 ວິນາທີ. ແມ່ນວ່າທ່ານສາມາດນັບໄດ້ເຖິງ 20 ໃນ 1 ວິນາທີ, ແຕ່ກໍຕ້ອງໃຊ້ເວລາຢູ່ 100 ລ້ານປີໃນການນັບທັງໝົດເນາະ. ນັ້ນຄືຈຳນວນຂອງດວງດາວທີ່ໄອນສະຕາຍປະເມີນໄວ້. ແລ້ວດາວດວງອື່ນລະເນາະ? ຢ່າງທີ່ທ່ານຮູ້, ດວງອາທິດບໍ່ແມ່ນດາວດວງໜຶ່ງທີ່ໃຫຍ່ທີ່ສຸດ. ມັນເປັນໜຶ່ງໃນດາວທີ່ນ້ອຍເນາະ. ດວງອາທິດເປັນດາວທີ່ຜະລິດແສງ ແລະ ຄວາມຮ້ອນ. ແລະກະໜ່ວຍໂລກຂອງເຮົາເປັນພຽງດາວເຄາະດວງໜຶ່ງໃນບັນດາດາວເຄາະໃນລະບົບສຸລິຍະຈັກກະວານເນາະ. ແລ້ວກໍມີດວງດາວອື່ນໆອີກເນາະ, ມີ ມີໃຜສາມາດທີ່ຈະອອກສຽງດາວດວງນີ້ໄດ້ແດ່? ມັນອອກສຽງວ່າແນວໃດ? Betelgeuse ບໍ່ແມ່ນ Betelgeuse ເນາະ ບໍ່ແມ່ນ Betelgeuse ເດ້. ຢູ່ຫ່າງຈາກເຮົາປະມານ 427 ປີແສງ. ທ່ານຮູ້ເນາະວ່າຄຳວ່າປີແສງແມ່ນໝາຍເຖິງຫຍັງ? ປີແສງຄືການວັດທີ່ໄປດ້ວຍຄວາມໄວຂອງແສງ ແລະ ເດີນທາງດ້ວຍຄວາມໄວນັ້ນ ໂດຍບໍ່ຢຸດເປັນເວລາ 1 ປີ. ນັ້ນຄື 1 ປີແສງເນາະ ມັນເປັນແບບນັ້ນ. ເດີນທາງເປັນເວລາ 427 ປີເນາະ ແລະ ມີ Betelgeuse ເສັ້ນຜ່ານສູນກາງຂອງມັນເປັນສອງເທົ່າຂອງວົງໂຄຈອນຮອບດວງອາທິດຂອງໂລກ. ດັ່ງນັ້ນ ຖ້າໄມໂຄຣເວຟຕົວນີ້ນີ້ເນາະ ເປັນດວງອາທິດ ປາຍນິ້ວຂອງຂ້າພະເຈົ້າກໍຄືໂລກທີ່ໝູນຮອບແບບນີ້ເນາະ. ວົງໂຄຈອນນັ້ນໃຫຍ່ກວ່າດວງອາທິດຫຼາຍ ຈົນເສັ້ນຜ່ານສູນກາງກາຍເປັນສອງເທົ່າຂອງວົງໂຄຈອນຂອງໂລກຮອບດວງອາທິດ. ດັ່ງນັ້ນ ຖ້າໂລກມີຂະໜາດເທົ່າລູກປິງປອງ, ເສັ້ນຜ່ານສູນກາງຂອງມັນຈະເທົ່າກັບຄວາມຍາວຂອງຕຶກເນາະ ຕຶກ Empire State ຫົກຫຼັງ. ທ່ານເຄີຍໄປນິວຢອກ ທ່ານເຄີຍໄປນິວຢອກບໍ່ເນາະ? ຕຶກ Empire State ຫັ້ນເຄີຍເປັນອາຄານທີ່ສູງທີ່ສຸດແຫ່ງໜຶ່ງຂອງອາຄານຂອງລັດຖະບານ ອັນນ່າ ຂອງອາຄານລັດ Empire. ແຕ່ຖ້າວ່າເອົາຫົກຫຼັງມາຊ້ອນທັບກັນເນາະ ດວງອາທິດ 512 ລ້ານດວງ ທີ່ບໍ່ແມ່ນດວງອາທິດຂອງໂລກ ສາມາດໃສ່ເຕັມເນາະ ໃສ່ໃຫ້ເຕັມເລີຍ Betelgeuse ມັນຈະຖືກຢູ່ປະມານ 665.6 ລ້ານລ້ານໂລກ ລ້ານລ້ານໜ່ວຍເນາະ. ທ່ານສົງໄສບໍ່ວ່າເປັນຫຍັງຂ້າພະເຈົ້າຈຶ່ງພະຍາຍາມອະທິບາຍເລື່ອງນີ້ເນາະ? ສິ່ງດຽວກັນກັບ ມັນເປັນສິ່ງດຽວກັນກັບທີ່ທ່ານສົງໄສເມື່ອທ່ານຄຳນວນລຳດັບວົງຕະກຸນ ແມ່ນບໍ່? ລຳດັບເຊື້ອຊາດວົງຕະກຸນ ມິຟີ ດວງດາວ ບໍ່ແມ່ນດວງດາວນ້ອຍໆ ມັນລະຍິບລະຍັບທົ່ວໄປເນາະ. ມິຟີ ຫາກເປັນໂລກທີ່ມີຂະໜາດເທົ່າລູກປິງປອງເນາະ ເສັ້ນຜ່າສູນກາງຂອງດາວດວງນີ້ຈະຍາວເທົ່າກັບຂົວ Golden Gate ສອງແຫ່ງໃນສະພານ ອັນນ່າ ໃນຊານຟຣານຊິສໂກເນາະ ຊຶ່ງຍາວປະມານ 2.7 ກິໂລແມັດ. ດັ່ງນັ້ນ ຂົວ ອັນນ່າ Golden Gate ເນາະ ທັງສອງແຫ່ງເອົາມາລວມກັນ ລອງນຶກພາບທຽບໃສ່ກັບໂລກເບິ່ງເນາະ. ແລ້ວສະພານ Golden Gate ຕົວນີ້ນີ້ນະ ສອງແຫ່ງນີ້ຈອດເຂົ້າກັນເປັນວົງກົມຂະໜາດໃຫຍ່ເນາະ ສາມາດໃສ່ໂລກໄດ້ 2.7 ລ້ານໜ່ວຍ. ຖ້າໃນຮູບແບບຂອງເວລາເນາະ 1 ປີມີ 31,536,000 ວິນາທີ. ຂ້າພະເຈົ້າເຮັດໃຫ້ທ່ານງົງກັບຕົວເລກເຫຼົ່ານີ້ເນາະ. ໂອເຄ 1 ລ້ານວິນາທີເນາະ 1 ລ້ານວິນາທີທີ່ແລ້ວ ຈາກ 12 ວັນທີ່ແລ້ວ 1,000 ລ້ານວິນາທີທີ່ແລ້ວ ຄືປະມານ 31 ປີທີ່ແລ້ວເນາະ ຄືປະມານ 31 ປີທີ່ແລ້ວ. ຢ່າມອງຂ້າມເດືອນມິຖຸນາເນາະ ມິຖຸນາປີ 1981 ປະມານ 31 ປີ 8 ເດືອນທີ່ແລ້ວ 1 ລ້ານລ້ານວິນາທີທີ່ແລ້ວ ຄື 31 ລ້ານ ບໍ່ແມ່ນ 31,709 ເຖິງ 31,710 ປີທີ່ແລ້ວ. 1 ລ້ານລ້ານວິນາທີທີ່ແລ້ວ ຄື 3,179,792 ປີທີ່ແລ້ວ. ມັນເລີ່ມບໍ່ມ່ວນເນາະ ຕົວເລກນີ້ມັນໃຫຍ່ເກີນໄປລະ. ໂອເຄ ທ່ານເຂົ້າໃຈບໍ່ວ່າດາວເຫຼົ່ານີ້ໃຫຍ່ພຽງໃດ ແລະ ໄກປານໃດ? ແຕ່ມີດາວດວງເນາະ ມີດວງດາວທີ່ໃຫຍ່ກວ່ານີ້ເນາະ ໃຫຍ່ກວ່ານີ້ອີກ ຄື Canis Major ເນາະ ຄື Canis Majoris ເປັນໜຶ່ງໃນດວງດາວທີ່ໃຫຍ່ທີ່ສຸດ ທີ່ນັກວິທະຍາສາດຄົ້ນພົບຈົນເຖິງຕອນນີ້. ຫາກໂລກມີຂະໜາດເທົ່າລູກປິງປອງ, ເສັ້ນຜ່ານສູນກາງຂອງດາວຈະສູງເທົ່າກັບຍອດພູເຂົາເອເວີເຣັດ ຊຶ່ງມີຄວາມຍາວປະມານ 10 ກິໂລແມັດ. ລອງນຶກພາບເນາະ, ລອງນຶກພາບລັດເທັກຊັສເບິ່ງ. ທ່ານເຄີຍໄປບໍ່ເນາະ ເທັກຊັສ? ທ່ານຮູ້ຫຼືບໍ່ວ່າແຜນທີ່ຂອງເທັກຊັສເປັນລັດທີ່ໃຫຍ່ທີ່ສຸດໃນສະຫະລັດອາເມລິກາເນາະ? ເຮົາລອງເອົາລູກປິງປອງເຂົ້າໃນລັດເທັກຊັສເນາະ ໃຫ້ເຕັມເບິ່ງ ແລ້ວມີຄວາມເລິກຢູ່ປະມານ 36 ຊັງຕີແມັດ. ລັດເທັກຊັສທັງໝົດຕ້ອງໃສ່ລູກປິງປອງຈັກລູກຈຶ່ງເຕັມເນາະ ແລ້ວກໍຄວາມເລິກຢູ່ 56 ຊັງຕີແມັດ. ລັດເທັກຊັສທັງໝົດ ນັ້ນຄືມັນຈະຕ້ອງໄດ້ໃສ່ຂະໜາດລູກປິງປອງທີ່ມີຄວາມ ລູກປິງປອງທີ່ທຽບໃສ່ກັບໜ່ວຍໂລກຂອງເຮົາເນາະ. ນັ້ນຄືຄວາມໃຫຍ່ຂອງດວງດາວ ຂອງດວງດາວດວງນີ້ເນາະ. ສິ່ງທີ່ເຮັດໃຫ້ເຮົາຕະການຕາກໍຄືດວງດາວເຫຼົ່ານີ້ມີຄວາມໃຫຍ່ 10 ເຖິງ 25 ດວງເນາະ ຂອງດາວໃນຈັກກະວານ. ຕອນນີ້ໃຫ້ເຮົາຄິດເຖິງກາແລັກຊີ ອັນນີ້ເຮົາມາເຖິງກາແລັກຊີເນາະ. ທ່ານເລີ່ມສັບສົນແລ້ວແມ່ນບໍ່ເນາະ? ເຮົາມີລະບົບສຸລິຍະຈັກກະວານ, ເຮົາມີດາວເຄາະທີ່ໂຄຈອນອ້ອມຮອບດວງອາທິດເນາະ, ນັ້ນຄືລະບົບສຸລິຍະຈັກກະວານ. ແຕ່ມີໜ່ວຍທີ່ໃຫຍ່ກວ່າ ຊຶ່ງລະບົບສຸລິຍະຈັກກະວານດັ່ງກ່າວ, ລະບົບສຸລິຍະຈັກກະວານເຫຼົ່ານີ້ມີຈຳນວນຫຼາຍເນາະ ລວມກັນ ແລະ ນັ້ນຄືກາແລັກຊີ. ແຕ່ລະກາແລັກຊີມີດວງດາວປະມານ 300 ພັນລ້ານດວງ ແລະ ມີກາແລັກຊີຢ່າງໜ້ອຍປະມານ 178 ພັນລ້ານກາແລັກຊີທີ່ມະນຸດຊາດສາມາດນັບໄດ້ໃນຈັກກະວານນີ້ເນາະ. ໜຶ່ງໃນກາແລັກຊີທີ່ຊັດເຈນ ແລະ ງ່າຍຕໍ່ການສັງເກດເທິງທ້ອງຟ້າຂອງເຮົາ ຄື Whirlpool ເນາະ ຄື Whirlpool. ທ່ານຮູ້ຫຼືບໍ່ວ່າເຮົາຢູ່ໃກ້ກາແລັກຊີໃດ? ກາແລັກຊີທາງຊ້າງເຜືອກ ແມ່ນບໍ່? ກາແລັກຊີທາງຊ້າງເຜືອກຢູ່ຫ່າງອອກໄປປະມານ 31 ລ້ານປີແສງ. ຄວາມໄວຂອງແສງເນາະ ຈະຢູ່ 186,000 ໄມລ໌ຕໍ່ວິນາທີ, ຊຶ່ງປະມານ 671 ລ້ານໄມລ໌ຕໍ່ຊົ່ວໂມງເນາະ, 1.08 ພັນລ້ານກິໂລແມັດຕໍ່ຊົ່ວໂມງ, ນັ້ນຄືຄວາມໄວຂອງແສງ. ທ່ານສາມາດບິນໄປໄດ້ 31 ປີດ້ວຍຄວາມໄວເນາະ, ຂີ່ຍົນໄປໄດ້ ແຕ່ໃຊ້ເວລາ 31 ປີດ້ວຍຄວາມໄວ ເພື່ອໄປເຖິງກາແລັກຊີນັ້ນ. ທ່ານຄິດວ່າມັນນານໄປບໍ່ເນາະ? ເຮົາບໍ່ຕ້ອງໄປສົນໃຈເລີຍເນາະ ເລື່ອງການໄປ. ແຕ່ພະເຈົ້າຢູ່ໃສໃນເລື່ອງນີ້? 1 ປີແສງຄື 5.9 ລ້ານໄມລ໌ ລ້ານໄມລ໌ເນາະ, ປະມານ 10 ລ້ານລ້ານກິໂລແມັດຕໍ່ 1 ປີແສງ. ໃຊ້ເວລາພຽງ 8 ນາທີກວ່າເນາະ ທີ່ແສງແດດຈະສ່ອງເຖິງດວງອາທິດ. ລອງນຶກພາບວ່າຄວາມໄວ 1 ປີແສງ 5.9 ລ້ານລ້ານ ຫຼືວ່າ 102 ລ້ານລ້ານກິໂລແມັດເນາະ. ເຮົາເລັກນ້ອຍຫຼາຍເນາະ, ເຮົານ້ອຍຫຼາຍ, ເຮົານ້ອຍກວ່າຝຸ່ນລະອອງທີ່ເບິ່ງບໍ່ເຫັນໃນອາກາດ ແມ່ນບໍ່? ທ່ານນຶກພາບອອກບໍ່ວ່າຕອນນີ້ຈັກກະວານໃຫຍ່ພຽງໃດ ແລະ ເຮົາຢູ່ເທິງລູກປິງປອງເນາະ, ເຮົາຢູ່ເທິງລູກປິງປອງລູກດຽວ ແລະ ເຮົາກໍບໍ່ສາມາດທີ່ຈະຊອກຕົວເອງໄດ້ຢູ່ເທິງລູກປິງປອງນັ້ນດ້ວຍຊ້ຳເນາະ. ຄຳຖາມຂອງເຮົາ ບໍ່ແມ່ນວ່າມີສິ່ງທີ່ມີຊີວິດອື່ນໃນຈັກກະວານຫຼືບໍ່, ແຕ່ເຮົາຕ້ອງມຸ່ງເນັ້ນໄປທີ່ວ່າພະເຈົ້າຍິ່ງໃຫຍ່ພຽງໃດ ແລະ ເຮົານີ້ນະເລັກນ້ອຍຂະໜາດໃດເນາະ. ຈາກປະຊາກອນ 6.5 ຫຼືວ່າປະມານ 7,000 ລ້ານຄົນເທິງໂລກນີ້ ແມ່ນບໍ່? ເຮົານ້ອຍຂະໜາດໃດ? ທ່ານໄດ້ຮັບເລືອກຈາກພະຜູ້ເປັນເຈົ້າຜູ້ຍິ່ງໃຫຍ່ ໃຫ້ເປັນປະຊາກອນຂອງພະອົງ. ແລະ ສິ່ງນີ້ບໍ່ໄດ້ເຮັດໃຫ້ເຮົາພິເສດບໍ? ເນາະພີ່ນ້ອງ, ເປັນຫຍັງເຂົາເຖິງຈະຍັງມາໃນໂລກນີ້? ເປັນຫຍັງພະຜູ້ເປັນເຈົ້າຈຶ່ງລົງມາໃນໂລກນີ້? ໃນຂະນະທີ່ເຮົາກຳລັງເວົ້າເຖິງເລື່ອງນີ້ເນາະ, ເມື່ອເຮົາເວົ້າເຖິງການສະເດັດມາຂອງພະເຢຊູຜ່ານລຳດັບວົງຕະກູນ, ພະອົງມາຈາກໃສ? ພະເຈົ້າອົງນີ້ແມ່ນໃຜເນາະ? ພະອົງແມ່ນໃຜທີ່ສະເດັດມາຊ່ວຍເຮົາໃຫ້ລອດ? ພະອົງແມ່ນໃຜ? ເປັນຫຍັງພະອົງຈຶ່ງມາ? ເຮົາກຳລັງລໍໃຫ້ພະອົງກັບມາ ແມ່ນບໍ່? ມາຈາກໃສ? ພະອົງຍິ່ງໃຫຍ່ພຽງໃດ ພີ່ນ້ອງ? ແລະ ເພື່ອເນາະ ພະຜູ້ເປັນເຈົ້າຜູ້ຊົງສ້າງຈັກກະວານທັງໝົດ ໃຫ້ລົງມາເພື່ອເຮົາ ເປັນຫຍັງເນາະ? ເປັນຫຍັງ? ພະອົງແຄເຮົາຂະໜາດໃດ? ຢູ່ໃນໂຢຮັນບົດ 3 ຂໍ້ 16 ເປັນຄຳຕອບວ່າເປັນຫຍັງພະອົງຈຶ່ງລົງມາ. ນັ້ນກໍຄືຄວາມຮັກ. ຄວາມຮັກຂອງພະອົງຍິ່ງໃຫຍ່ເນາະ. ແຕ່ຜູ້ຄົນກ່າວຫາພະອົງເນາະ, ຜູ້ຄົນກ່າວຫາພະອົງ, ພະອົງວ່າ ກ່າວຫາວ່າພະອົງເປັນຂອງປອມ, ຫົວຮຸນແຮງ ແມ່ນບໍ່? ແລະ ບໍ່ຖືກຕ້ອງຕາມກົດບັນຍັດ. ເຂົາພະຍາຍາມບອກພະເຈົ້າວ່າຕ້ອງເຮັດແບບນັ້ນ, ຕ້ອງເຮັດແບບນີ້, ເຮັດຕາມຄວາມປາດຖະໜາຂອງເຮົາ. ເຂົາບອກພວກເຂົາວ່າ ຖ້າພະອົງບໍ່ເຮັດແບບນັ້ນແບບນີ້ ກໍບໍ່ແມ່ນພະເຈົ້າ. ພະເຈົ້າຄວນຈະເປັນແບບນັ້ນ ແລະ ພະອົງຄວນຈະເປັນແບບນີ້. ພະເຈົ້າຄວນດີໃນທາງແບບນີ້ ແມ່ນບໍ່? ເຮົາພະຍາຍາມທີ່ຈະກຳນົດຄວາມເປັນພະເຈົ້າຂອງພະອົງ. ແລ້ວເຮົາເໝືອນກັບວ່າ ໃນແບບທີ່ພະອົງເປັນ ມັນບໍ່ພຽງພໍສຳລັບເຮົາ. ແລະ ສຸດທ້າຍເຮົາກໍພາພະອົງໄປຄຶງທີ່ໄມ້ກາງແຂນ ແມ່ນບໍ່? ດັ່ງນັ້ນ ສິ່ງທີ່ຂ້າພະເຈົ້າອະທິບາຍໄປເນາະ, ສິ່ງທີ່ຂ້າພະເຈົ້າອະທິບາຍໄປແລ້ວນັ້ນ ຂ້າພະເຈົ້າຈະເປີດວິດີໂອອັນໜຶ່ງໃຫ້ພວກທ່ານເບິ່ງເນາະ, ພວກທ່ານຈະໄດ້ເຂົ້າໃຈເວົ້າລັກສະນະຂອງກາລັກຊີ ດວງດາວຕ່າງໆ ແລະ ຫຼັງຈາກນັ້ນຈຶ່ງຈະມາສຶກສາກັນຕໍ່. ພະເຈົ້າຊົງຍິ່ງໃຫຍ່ພຽງໃດ? ທ່ານນຶກພາບອອກບໍ່ ວ່າເຮົາເລັກນ້ອຍຂະໜາດໃດໃນຈັກກະວານນີ້ເນາະ? ທ່ານເຊື່ອບໍ່ວ່າພະອົງຕ້ອງການມາໃນໂລກນີ້ເພື່ອເຮົາ? ຂ້າພະເຈົ້າຫວັງວ່າທ່ານຈະບໍ່ສູນເສຍຄວາມເຊື່ອ ເພາະມັນຍິ່ງໃຫຍ່ເນາະ. ປະເດັນຄື ເຮົາຕ້ອງເຂົ້າໃຈວ່າພະເຢຊູ ອົງພະຜູ້ເປັນເຈົ້າຂອງພວກເຮົາຍິ່ງໃຫຍ່ພຽງໃດ. ຄວາມຍິ່ງໃຫຍ່ຂອງພະອົງ ຕາຊັ່ງຂອງໂລກບໍ່ສາມາດທີ່ຈະວັດໄດ້ ແມ່ນບໍ່? ມັນໃຊ້ເວລານານໃນການອະທິບາຍເນາະ. ຂໍໃຫ້ຂ້າພະເຈົ້າໄດ້ໃຊ້ເວລາຕື່ມອີກໜ້ອຍໜຶ່ງເນາະ ເພື່ອອະທິບາຍກ່ຽວກັບເລື່ອງຂອງຈັກກະວານອັນຍິ່ງໃຫຍ່ນີ້ເນາະ ທີ່ຈັກກະວານອັນຍິ່ງໃຫຍ່ນີ້ສອນຫຍັງແດ່ໃຫ້ແກ່ເຮົາ. ຂ້າພະເຈົ້າບໍ່ແນ່ໃຈວ່າກ່ຽວກັບລິຂະສິດໃນ YouTube ເນາະ YouTube ວິດີໂອໂຕນີ້. ດັ່ງນັ້ນ ທ່ານອາດຈະຕ້ອງສຶກສາເພີ່ມເຕີມກ່ຽວກັບວິດີໂອໂຕນີ້ວ່າ ເວລາທ່ານເອົາໄປສອນເນາະ ຕ້ອງເຮັດແນວໃດ. ໂອເຄ ວິທະຍາສາດບໍ່ສາມາດບອກເຮົາໄດ້ວ່າ ແມ່ນຫຍັງ ຫຼື ໃຜເປັນສາເຫດໃຫ້ຈັກກະວານເລີ່ມຕົ້ນຂຶ້ນມາໄດ້ເນາະ. ພວກເຂົາອາດຈະຄິດເຖິງຫຼຸມດຳເນາະ ຫຼືວ່າທິດສະດີ Big Bang ເນາະ, ແຕ່ບາງຄົນເຊື່ອວ່າມັນຊີ້ໄປທີ່ຜູ້ສ້າງຢ່າງຊັດເຈນເນາະ. ຕ້ອງມີສິ່ງສັກສິດທີ່ມີອິດທິລິດໃນການຊົງສ້າງເນາະ, ມີອິດທິລິດໃນການຊົງສ້າງທີ່ເຮັດໃຫ້ສິ່ງຕ່າງໆຫັ້ນເລີ່ມຕົ້ນຂຶ້ນມາໄດ້. ນັກວິທະຍາສາດຊາວອັງກິດເນາະ ຊື່ວ່າ ເອັດມັນ ວິດເທເກີ ເນາະ ລະບຸວ່າຈຸດເລີ່ມຕົ້ນຂອງຈັກກະວານຂອງເຮົາມາຈາກເຈດຈຳນົງອັນສັກສິດ ຊຶ່ງປະກອບຂຶ້ນເປັນທຳມະຊາດຈາກຄວາມວ່າງເປົ່າ. ນັກວິທະຍາສາດຫຼາຍຄົນປະທັບໃຈກັບຄວາມຄ້າຍຄຶງກັນຂອງເຫດການການສ້າງຄັ້ງດຽວຈາກຄວາມວ່າງເປົ່າ ກັບເລື່ອງລາວການສ້າງໃນພະຄຳພີໄບເບິນເນາະ ຢູ່ໃນປະຖົມມະການບົດ 1 ຂໍ້ 1 ເຫັນບໍ່? ພວກເຂົາພົບວ່າພະຄຳພີເປັນຄຳອະທິບາຍທີ່ດີທີ່ສຸດ. ແມ່ນວ່າພວກເຂົາບໍ່ຕ້ອງການເຊື່ອວ່າເລື່ອງລາວການສ້າງໃນພະຄຳພີນັ້ນເປັນຄຳອະທິບາຍທີ່ດີທີ່ສຸດ ທີ່ເໝາະກັບຫຼັກຖານຂອງການຄົ້ນພົບທາງວິທະຍາສາດຂອງພວກເຂົາເນາະ. ນັກວິທະຍາສາດຄິດວ່າຄວາມເຊື່ອໃນພະຄຳພີທີ່ວ່າການສ້າງທຸກສິ່ງມາຈາກຄວາມວ່າງເປົ່ານັ້ນ ມັນບໍ່ເປັນວິທະຍາສາດ ເຫັນບໍ່? ແມ່ນວ່າພວກເຂົາຈະບໍ່ເຊື່ອເລື່ອງຂອງພະເຈົ້າ, ແຕ່ໂຣເບີດເນາະ ໂຣເບີດ ຈັສໂຕ ກໍຖືກບັງຄັບໃຫ້ຍອມຮັບໂດຍຫຼັກຖານຂອງເຂົາເອງເນາະ. ຕອນນີ້ເຮົາເຫັນວ່າຫຼັກຖານທາງດາລາສາດນຳໄປສູ່ມຸມມອງໃນພະຄຳພີກ່ຽວກັບຕົ້ນກຳເນີດຂອງໂລກແບບໃດ? ຂໍ້ຄວາມທີ່ຄ້າຍຄືກັນເນາະ ອີກຄຳໜຶ່ງທີ່ມາຈາກ ຈອດ ມູສ ເນາະ ນັກວິທະຍາສາດທີ່ໄດ້ຮັບລາງວັນໂນເບວທີ່ຮັບຜິດຊອບໂຄງການໂຄບີເນາະ ການທົດລອງໂຄບີ COBE ເຂົາກ່າວວ່າ ບໍ່ຕ້ອງສົງໄສເລີຍວ່າມີຄວາມຄ້າຍຄືກັນເນາະ ລະຫວ່າງທິດສະດີ Big Bang ໃນຖານະເຫດການກັບແນວຄິດຂອງຄຣິສຕຽນເລື່ອງການຊົງສ້າງຈາກຄວາມວ່າງເປົ່າເນາະ. ນີ້ຄືຄຳເວົ້າຂອງເຂົາ ແລະ ນັກຈັດການວິທະຍາເນາະ ນັກຈັກກະວານວິທະຍາທີ່ເປັນຜູ້ຊ່ຽວຊານໃນການສຶກສາກ່ຽວກັບຈັກກະວານ ແລະ ກະຕົ້ນກຳເນີດຂອງຈັກກະວານເນາະ ໃນບໍ່ຊ້າກໍຕະໜັກວ່າ ຖ້າບໍ່ມີການລະເບີດຂອງຈັກກະວານ ກໍບໍ່ສາມາດກໍ່ໃຫ້ເກີດສິ່ງທີ່ມີຊີວິດໄດ້ເນາະ. ມັນກໍບໍ່ສາມາດທີ່ຈະກໍ່ໃຫ້ເກີດສິ່ງທີ່ມີຊີວິດໄດ້ຫຼາຍໄປກວ່າການລະເບີດນິວເຄລຍເນາະ ເວັ້ນແຕ່ຈະໄດ້ຮັບການອອກແບບຢ່າງແມ່ນຢຳເນາະ ເພື່ອທີ່ຈະເຮັດໃຫ້ເກີດສິ່ງເຫຼົ່ານັ້ນເກີດຂຶ້ນໄດ້. ນັກວິທະຍາສາດ ນັກວິວັດທະນາການເນາະ ນັກວິວັດທະນາການເຫຼົ່ານີ້ເວົ້າວ່າ ໂດຍບັງເອີນ ເພາະ Big Bang ເນາະ ຫຼືວ່າຫຼຸມດຳ ຈາກທີ່ນັ້ນ ຈັກກະວານຈຶ່ງຖືກສ້າງຂຶ້ນ ແລະ ສິ່ງທີ່ມີຊີວິດກໍເກີດຂຶ້ນ. ພວກເຂົາກຳລັງເວົ້າວ່າ ທ່ານນຶກເຖິງພາບອອກບໍ່ວ່າລະເບີດນິວເຄລຍເນາະ, ລະເບີດນິວເຄລຍ ແລະມີຊີວິດອອກມາຈາກສິ່ງນັ້ນ. ມັນກ່ຽວກັບແນວໃດເນາະ? ເວັ້ນແຕ່ຈະໄດ້ຮັບການອອກແບບຢ່າງແມ່ນຢຳເພື່ອເຮັດແບບນັ້ນໄດ້ເນາະ, ມັນຈຶ່ງສາມາດທີ່ຈະສ້າງຊີວິດຂຶ້ນມາໄດ້. ແລະນັ້ນໝາຍຄວາມວ່ານັກອອກແບບຕ້ອງວາງແຜນໄວ້ເນາະ, ສະຕິປັນຍາສູງ, ຕ້ອງມີສະຕິປັນຍາແບບສຸດຍອດ, ຕ້ອງເປັນນັກອອກແບບທີ່ແບບມີສະຕິປັນຍາສູງສຸດເນາະ. ພວກເຂົາຕັ້ງຊື່ແບບແຕກຕ່າງກັນ ຫຼາກຫຼາຍເນາະ ສຳລັບສິ່ງທີ່ມີຊີວິດນີ້, ສຳລັບການສ້າງສິ່ງທີ່ມີຊີວິດນີ້ເກີດຂຶ້ນ. ພວກເຂົາພະຍາຍາມທີ່ຈະຫຼີກລ່ຽງຄຳວ່າພະເຈົ້າເນາະ. ດັ່ງນັ້ນພວກເຂົາຈຶ່ງເວົ້າວ່າສະຕິປັນຍາສຸດຍອດເນາະ, ນັກອອກແບບສູງສຸດ ຫຼືວ່າສິ່ງທີ່ມີຊີວິດອັນສັກສິດ ປະມານນີ້ ເພື່ອທີ່ຈະມາທົດແທນຄຳເວົ້າຂອງພະເຈົ້າເນາະ ວ່າແມ່ນພະອົງເປັນຜູ້ສ້າງ. ຟີຊິກເນາະ ຄຳນວນວ່າ, ນັກຟີຊິກຄຳນວນວ່າ ເພື່ອໃຫ້ສິ່ງມີຊີວິດດຳລົງຢູ່, ແຮງໂນ້ມຖ່ວງ ແລະ ກົດຟີຊິກອື່ນໆ ທີ່ຄວບຄຸມຈັກກະວານຂອງເຮົາ ຈຳເປັນຕ້ອງໄດ້ຮັບການປັບແຕ່ງຢ່າງປານີດພໍດີເນາະ, ບໍ່ດັ່ງນັ້ນຈັກກະວານຂອງເຮົາກໍບໍ່ສາມາດດຳລົງຢູ່ໄດ້. ດັ່ງນັ້ນແນວຄວາມຄິດເບື້ອງຫຼັງຂໍ້ເທັດຈິງຕ່າງໆ ທີ່ວ່າຈຳເປັນຕ້ອງມີນັກອອກແບບ ນັກອອກແບບເນາະ ຕໍ່ຕ້ານແນວຄິດຂອງນັກວິວັດທະນາການ ເພື່ອໃຫ້ອາມີນາກາຍເປັນມະນຸດ ຫຼື ວິວັດທະນາການເປັນສິ່ງທີ່ມີຊີວິດ. ມັນຄືກັບວ່າໃນມະຫາສະໝຸດນະເນາະ, ອານຸພາບໂລຫະບໍ ຫຼືວ່າເຮືອຄ້າງຫາດຊາຍບໍ ຫຼືວ່າສິ່ງຕ່າງໆທີ່ເກີດຂຶ້ນ, ໂລຫະຕ່າງໆ, ສິ່ງຂອງຕ່າງໆ ທີ່ມັນຈົມລົງໄປໃນທະເລເນາະ, ຜ່ານກະແສນ້ຳບໍ ຄື້ນທະເລບໍເນາະ, ພັດມັນໄປພັດມັນມາ, ສຸດທ້າຍມັນກໍມາໂຮມກັນ, ມັນກໍມາລວມກັນ. ເມື່ອເວລາຜ່ານໄປ ກາຍເປັນສິ່ງນີ້ເນາະ, ກາຍເປັນສິ່ງນີ້ ເປັນໂມງ. ບໍ່ຮູ້ວ່າໂມງໄດ້ຮັບການອອກແບບມາຢ່າງປານີດພຽງໃດເນາະ, ເພື່ອໃຫ້ແນ່ໃຈວ່າເວລາຕ່າງໆມັນຖືກຈັດລຽງ ແລ້ວກໍຖືກຕ້ອງເນາະ, ແລ້ວກໍປະກອບເຂົ້າກັນເປັນໂມງໜ່ວຍນີ້ແບບຖືກຕ້ອງ. ທ່ານເຄີຍພະຍາຍາມທີ່ຈະມ້າງມັນບໍ່ເນາະ? ຂ້າພະເຈົ້າເຄີຍເດ້, ເຄີຍມ້າງມັນເນາະ, ເຄີຍມ້າງໂມງ, ສຸດທ້າຍກໍເອົາກັບເຂົ້າຄືນບໍ່ໄດ້, ບໍ່ສາມາດເອົາກັບຄືນເຂົ້າໄດ້ເນາະ. ແລະ ກົດວິທີຂອງພວກເຂົາເນາະ, ວິທີຄວາມຄິດຂອງພວກເຂົາ, ນັກວິທະຍາສາດເຫຼົ່ານັ້ນ ຍາກກວ່ານີ້ອີກຫຼາຍເທົ່າເນາະ, ຍາກກວ່ານີ້ອີກຫຼາຍເທົ່າ. ຈາກອານຸພາບອື່ນໆທັງໝົດທີ່ຈົມໄປໃນມະຫາສະໝຸດ ແມ່ນບໍ່? ດັ່ງນັ້ນນັກວິທະຍາສາດຈຶ່ງເຫັນມັນ, ແມ່ນແຕ່ບິກແບັງເນາະ ກໍຕ້ອງໄດ້ຮັບການອອກແບບຢ່າງປານີດ ແມ່ນບໍ່? ຫຼຸມດຳກໍໄດ້ຮັບການອອກແບບຢ່າງປານີດໂດຍໃຜບາງຄົນ ຫຼື ສິ່ງທີ່ມີຊີວິດບາງຢ່າງ. ຕົວຢ່າງເຊັ່ນ ຫາກອັດຕາການຂະຫຍາຍຕົວຂອງເອກະພົບອ່ອນແອລົງໜ້ອຍໜຶ່ງເນາະ, ແຮງໂນ້ມຖ່ວງຈະດຶງສະສານທັງໝົດກັບເຂົ້າສູ່ພາວະວິກິດຄັ້ງໃຫຍ່. ຫາກຄວາມໄວໃນການຂະຫຍາຍຕົວເນາະ ບໍ່ໄວເທົ່າ ຫຼືວ່າແຮງໂນ້ມຖ່ວງແຮງຂຶ້ນພຽງໜ້ອຍດຽວ, ມັນກໍຈະດູດທຸກຢ່າງກັບເຂົ້າໄປ. ເຮົາບໍ່ໄດ້ເວົ້າເຖິງອັດຕາການຂະຫຍາຍຕົວຂອງເອກະພົບເນາະ ທີ່ລົດລົງພຽງ 1 ຫຼືວ່າ 2 ເປີເຊັນເນາະ. ສະເຕຟັນ ຫຼືວ່າ ສະເຕຟັນ ອັນວ່າ ວອກກິງເນາະ ຮອກກິງ ສະເຕຟັນ ຮອກກິງ ຂຽນວ່າ ຫາກອັດຕາການຂະຫຍາຍຕົວ 1 ວິນາທີ ຫຼັງຈາກບິກແບັງມີຂະໜາດເລັກລົງ ແມ່ນພຽງສ່ວນໜຶ່ງໃນ 100,000 ລ້ານເອກະພົບຈະຍຸບຕົວລົງໃໝ່ເນາະ, ຈະຍຸບຕົວລົງໃໝ່ ກ່ອນທີ່ຈະເຖິງຂະໜາດປັດຈຸບັນ. ໃນທາງກັບກັນ, ຫາກອັດຕາການຂະຫຍາຍຕົວເປັນພຽງເສດສ່ຽວທີ່ຫຼາຍກວ່າທີ່ເປັນຢູ່ເນາະ, ກາລັກຊີ ດາວເຄາະ ຫຼືວ່າດາວເລີກຕ່າງໆເນາະ ທັງໝົດຈະບໍ່ກໍ່ຕົວຂຶ້ນ. ເຮົາຈະບໍ່ໄດ້ຢູ່ທີ່ນີ້ ເຮົາຈະບໍ່ໄດ້ຢູ່ບ່ອນນີ້ໃນມື້ນີ້ເນາະ. ສະຖານະ ຫຼືວ່າສະພາວະໃນລະບົບສຸລິຍະຈັກກະວານ ແລະກະໂລກຂອງເຮົາ ກໍຕ້ອງມີລະດັບອອກຊີເຈນທີ່ເໝາະສົມ, ມີໄຮໂດຣເຈນ, ມີນ້ຳ, ມີຂະໜາດອຸນຫະພູມ, ອັດຕາຄວາມໄວ, ອົງປະກອບທາງເຄມີຕ່າງໆ, ໄລຍະຫ່າງຈາກດວງອາທິດ ແມ່ນບໍ່? ການໝູນຂອງໂລກ, ຄວາມໄວ ແມ່ນບໍ່? ຄວາມສຳພັນລະຫວ່າງໂລກກັບດວງຈັນ ແມ່ນບໍ່? ທຸກຢ່າງຕ້ອງຖືກຕ້ອງ. ດັ່ງນັ້ນ ເຮົາຈຶ່ງບໍ່ສາມາດເວົ້າໄດ້ວ່າມັນເກີດຂຶ້ນໂດຍບັງເອີນ ຫຼື ເກີດຂຶ້ນໂດຍວິວັດທະນາການເນາະ. ແລ້ວກໍມີອີກຫຼາຍສິບຂໍ້ທີ່ຕ້ອງໄດ້ຮັບການປັບແຕ່ງຢ່າງປານີດ. ບໍ່ດັ່ງນັ້ນ ເຮົາຄົງບໍ່ສາມາດຢູ່ຈຸດນີ້ເນາະ, ຢູ່ໃນໂລກໜ່ວຍນີ້ ເພື່ອທີ່ຈະຄິດກ່ຽວກັບເລື່ອງນີ້ໃນຕອນນີ້ເນາະ. ນັກວິທະຍາສາດທີ່ບໍ່ເຊື່ອພະເຈົ້າ ແລະ ຜູ້ທີ່ບໍ່ເຊື່ອເລື່ອງຂອງພະເຈົ້າ ບໍ່ສາມາດອະທິບາຍຄວາມບັງເອີນທີ່ມະຫັດສະຈັນນີ້ໄດ້, ບໍ່ສາມາດທີ່ຈະອະທິບາຍໄດ້. ນັກຟີຊິກວິທະຍາເນາະ ສະເຕຟານ ຮອກກິງ ຜູ້ທີ່ບໍ່ເຊື່ອເລື່ອງຂອງພະເຈົ້າ ຂຽນວ່າເນາະ ຂຽນໄວ້ວ່າ ຄວາມຈິງທີ່ໜ້າທຶ່ງກໍຄືຄ່າຂອງຕົວເລກເຫຼົ່ານີ້ ເບິ່ງຄືຈະໄດ້ຮັບການປັບຢ່າງລະອຽດເພື່ອໃຫ້ການພັດທະນາຊີວິດເນາະ ເປັນໄປໄດ້. ນີ້ຄືຄຳເວົ້າຂອງສະຕີເຟນ ຮອກກິງ. ດັ່ງນັ້ນ ຈັກກະວານເປັນເນາະ ເປັນອຸບັດເຫດບໍ ຫຼືວ່າເປັນປາຕິຫານເນາະ ຊຶ່ງມັນເກີດຂຶ້ນ. ອັດຕາຕໍ່ລອງເນາະ ອັດຕາຕໍ່ລອງຊີວິດມະນຸດທີ່ເກີດຂຶ້ນໂດຍບັງເອີນ. ການລະເບີດແບບສຸ່ມໃນປະຫວັດສາດຂອງຈັກກະວານຄືຫຍັງເນາະ? ສຳລັບຊີວິດຂອງມະນຸດທີ່ຈະເປັນໄປໄດ້ຈາກສິ່ງທີ່ມີ ສິ່ງທີ່ຍິ່ງໃຫຍ່ນັ້ນ ທ້າທາຍກົດແຫ່ງຄວາມໜ້າຈະເປັນໄປໂດຍສິ້ນເຊີງ. ນັກວິທະຍາສາດຄົນໜຶ່ງຄຳນວນອັດຕາຕໍ່ລອງທີ່ໂອກາດນ້ອຍກວ່າ 1 ລ້ານ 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 ລ້ານເນາະ. ເວົ້າອີກແບບໜຶ່ງກໍຄື ມັນຈະງ່າຍກວ່າຫຼາຍສຳລັບຄົນທີ່ປິດຕາຢູ່ເນາະ ແລ້ວກໍພະຍາຍາມທີ່ຈະແບບຄົ້ນຫາເມັດຊາຍ ທີ່ໃນເມັດຊາຍນັ້ນມີການເຮັດເຄື່ອງໝາຍໄວ້ເນາະ ເຮັດເຄື່ອງໝາຍໄວ້ໃນສະເພາະໃນເມັດຊາຍນັ້ນ ແຕ່ວ່າໃນເມັດຊາຍນັ້ນ ມັນຢູ່ໃນຫາດທັງໝົດຂອງໂລກເນາະ. ຂ້າພະເຈົ້າມີເວລາປະມານ 5 ນາທີ ມີເວລາປະມານ 5 ນາທີ. ໂອເຄ ອັດຕາຕໍ່ລອງຂອງຫຼຸມດຳ ຫຼືວ່າບິກແບັງເນາະ ຫຼຸມດຳຂະໜາດໃຫຍ່ແບບສຸ່ມໜຶ່ງເນາະ ທີ່ຜະລິດຊີວິດຢ່າງທີ່ເຮົາຮູ້ວ່າມັນຈະເໝືອນກັບຄົນຄົນໜຶ່ງທີ່ຖືກເລກລ້ານໂດລາເນາະ ຖືກເລກລ້ານໂດລາຕິດຕໍ່ກັນຫຼາຍກວ່າ 1000 ຄັ້ງເນາະ 1000 ຄັ້ງຈາກການຊື້ເລກພຽງໜຶ່ງໃບ ໃນແຕ່ລະໃບ ໃນແຕ່ລະອາທິດເນາະ. ທ່ານເຂົ້າໃຈສິ່ງນີ້ບໍ່ເນາະ? ທ່ານຮູ້ບໍ່ວ່າທ່ານຊື້ເລກໃບດຽວທຸກວັນເສົາ ແລະ ທ່ານຖືກເລກທຸກຄັ້ງຫຼາຍກວ່າ 1000 ຄັ້ງ ໂດຍບໍ່ພາດແມ້ແຕ່ໜຶ່ງອາທິດເລີຍເນາະ ໂດຍບໍ່ພາດເລີຍ ມັນຈະດີຂະໜາດໃດເນາະ? ມັນນ້ອຍກວ່າໂອກາດທີ່ຈະຖືກເລກແບບນັ້ນ ມັນບໍ່ໜ້າເປັນໄປໄດ້ເນາະ ມັນບໍ່ໜ້າເປັນໄປໄດ້ຫຼາຍປານນັ້ນ ແມ່ນບໍ່? ເວັ້ນແຕ່ວ່າມັນຈະມີການແກ້ໄຂໂດຍໃຜບາງຄົນທີ່ຢູ່ເບື້ອງຫຼັງຂອງລະບົບການຊື້ເລກແບບນັ້ນເນາະ ຊຶ່ງເປັນສິ່ງທີ່ທຸກຄົນຄິດ ແມ່ນບໍ່? ແລະ ນັ້ນຄືສິ່ງທີ່ນັກວິທະຍາສາດຫຼາຍຄົນສະຫຼຸບວ່າມີຄົນຢູ່ເບື້ອງຫຼັງການອອກແບບ ແລະ ການສ້າງຈັກກະວານນີ້ເນາະ. ຄວາມເຂົ້າໃຈໃໝ່ນີ້ກ່ຽວກັບຊີວິດຂອງມະນຸດໃນຈັກກະວານຂອງເຮົາ ມັນໜ້າອັດສະຈັນພຽງໃດ ເຮັດໃຫ້ຈອດເນາະ Josh Greenstein ນັກດາລາສາດທີ່ບໍ່ເຊື່ອເລື່ອງຂອງພະເຈົ້າ ຖາມວ່າ ເປັນໄປໄດ້ບໍ່ວ່າທີ່ຢູ່ໆເຮົາກໍສະດຸດກັບຂໍ້ພິສູດທາງວິທະຍາສາດຂອງການມີຢູ່ຂອງສິ່ງທີ່ມີຊີວິດສູງສຸດໂດຍບໍ່ໄດ້ຕັ້ງໃຈເນາະ? ພວກເຂົາບໍ່ຕ້ອງການຍອມຮັບການສະຖິດ ແລະ ການດຳລົງຢູ່ຂອງພະເຈົ້າ. ພວກເຂົາສະດຸດກັບຂໍ້ເທັດຈິງນີ້ ທີ່ພວກເຂົາບໍ່ສາມາດທີ່ຈະຫຼີກລ່ຽງໄດ້ເນາະ. ແມ່ນວ່າໄອນສະຕາຍຈະບໍ່ໄດ້ນັບຖືສາສະໜາ ແລະ ເຂົາກໍບໍ່ໄດ້ເຊື່ອໃນພະເຈົ້າເປັນການສ່ວນຕົວ ແມ່ນບໍ່? ແຕ່ວ່າເຂົາກໍເອີ້ນອັດສະລິຍະທີ່ຢູ່ເບື້ອງຫຼັງຂອງການສ້າງຈັກກະວານນີ້ ວ່າເປັນຜູ້ທີ່ມີສະຕິປັນຍາທີ່ເໜືອກວ່າ ເມື່ອທຽບກັບຄວາມຄິດ ແລະ ການກະທຳທີ່ເປັນລະບົບທັງໝົດຂອງມະນຸດ, ເປັນພາບສະທ້ອນທີ່ບໍ່ມີໃນສຳຄັນໂດຍສິ້ນເຊີງ ແມ່ນບໍ່? ຜູ້ທີ່ບໍ່ເຊື່ອໃນພະເຈົ້າ ຢ່າງຄຣິສໂຕເຟີເນາະ, ຢ່າງຄຣິສໂຕເຟີ ຮິເຊັນ ຊຶ່ງໃຊ້ເວລາສ່ວນໃຫຍ່ໃນຊີວິດຂອງເຂົາໃນການຂຽນ, ໃນການຖົກຖຽງ, ໃນການໂຕ້ແຍ້ງກ່ຽວກັບການດຳລົງຢູ່ຂອງພະເຈົ້າ, ກໍຮູ້ສຶກງົງຫຼາຍທີ່ສຸດເນາະ ກັບຂໍ້ເທັດຈິງທີ່ວ່າຊີວິດບໍ່ສາມາດດຳລົງຢູ່ໄດ້ ຫາກສິ່ງຕ່າງໆແຕກຕ່າງກັນພຽງລະດັບດຽວ ຫຼືວ່າແຄ່ເສັ້ນຜົມເສັ້ນດຽວ ກໍບໍ່ສາມາດດຳລົງຢູ່ໄດ້ເນາະ. ແລ້ວກໍມີດາວິດຍອມຮັບເນາະ ມີຫຼັກຖານທີ່ຊົງພະລັງສຳລັບເຮົາວ່າມີບາງຢ່າງເກີດຂຶ້ນຢູ່ເບື້ອງຫຼັງທັງໝົດ. ເບິ່ງຄືວ່າມີຄົນປັບແຕ່ງຕົວເລກຂອງທຳມະຊາດຢ່າງລະອຽດ ເພື່ອເຮັດໃຫ້ເກີດຄວາມປະທັບໃຈຂອງຈັກກະວານໃນການອອກແບບ. ສະຫຼຸບແລ້ວເນາະ ແມ່ນວ່າຈັກກະວານຈະໄດ້ຮັບການອອກແບບ ແລະ ເຄື່ອນໄຫວຕາມແບບແຜນຂອງພະເຈົ້າ ແລະ ນ້ຳພະໄທຂອງພະອົງ, ສູນກາງຂອງນ້ຳພະໄທ ແລະ ແຜນການຂອງພະເຈົ້າຢູ່ບ່ອນໃດເນາະ? ທ່ານຈິນຕະນາການອອກບໍ່? ຢູ່ບ່ອນໃດ? ທ່ານຄິດວ່າພະເຈົ້າຕ້ອງອອກແບບສິ່ງຕ່າງໆທັງໝົດນີ້ບໍ່ເນາະ? ທຸກສິ່ງທຸກຢ່າງນີ້ມັນຊັບຊ້ອນ, ມັນສົມບູນແບບສຳລັບທ່ານ. ພະເຈົ້າຈະຊົງເຄື່ອນຍ້າຍດວງດາວກາລັກຊີເພື່ອທ່ານເນາະ, ເພື່ອຊ່ວຍທ່ານໃຫ້ລອດເນາະ, ເພື່ອຊ່ວຍທ່ານໃຫ້ລອດ. ທ່ານອາດຈະບໍ່ເຊື່ອເນາະ ໃນສິ່ງຕ່າງໆນີ້, ແຕ່ມັນເປັນຄວາມຈິງທີ່ພະເຢຊູສະເດັດລົງມາຍັງໂລກນີ້ເພື່ອພວກເຮົາ ແມ່ນບໍ່? ພະອົງມາຈາກໃສ? ພະອົງມາຈາກຈັກກະວານ ແລ້ວພະເຈົ້າປ່ອຍໃຫ້ຈັກກະວານທັງໝົດທຳງານເພື່ອປະໂຫຍດຂອງເຮົາ ແມ່ນບໍ່? ໃນພະທຳເນເຮມຍາ ບົດທີ 9 ຂໍ້ທີ 6 ຂ້າແດ່ພະເຈົ້າຢາເວ ພະອົງເທົ່ານັ້ນ, ພະອົງເທົ່ານັ້ນ, ພະອົງໄດ້ຊົງສ້າງສະຫວັນ, ຟ້າສະຫວັນທີ່ສູງສຸດ ພ້ອມທັງບໍລິວານຂອງຟ້າສະຫວັນທຸກຢ່າງທັງໝົດ, ແຜ່ນດິນໂລກກັບທະເລ ແລະ ທຸກໆສິ່ງທີ່ຢູ່ໃນນັ້ນ. ພະອົງຊົງພິທັກຮັກສາສິ່ງເຫຼົ່ານັ້ນທັງໝົດ, ທຸກສິ່ງໃນສະຫວັນກໍນະມັດສະການພະອົງເນາະ. ແລ້ວກໍມີພະທຳເພງສັນລະເສີນ ບົດທີ 19 ຂໍ້ 1 ຟ້າສະຫວັນໄດ້ເປີດເຜີຍສະຫງ່າລາສີຂອງພະເຈົ້າ, ຊີ້ໃຫ້ເຫັນຊັດເຈນສິ່ງທີ່ໄດ້ຊົງກະທຳນັ້ນເນາະ. ໃຫ້ພວກເຮົາກັບມາຫຼັງຈາກພັກຜ່ອນ ແລະ ມາສຶກສາຕໍ່ນຳກັນວ່າ ພະເຢຊູສະເດັດມາຍັງໂລກນີ້ໄດ້ແນວໃດເນາະ, ໄດ້ແນວໃດ.